ດວນທິດາລາວ ມ້າງແລ້ວ ສໍ່ດອກໄມ້ເງິນແສນຈາກແມ່ຈອຍທີ່ມອບໃຫ້ ນ້ອງຈຳເປັນໄດ້ໃຊ້ອີ່ຫຼີ ຈຶ່ງມາມ້າງມາແກະອອກເອົາແຕ່ເງິນໄວ້. ສະບາຍດີ FC ແຟນຄລັບຂອງນ້ອງທິດາລາວທັງສອງຝັ່ງຂອງ ມາພົບມາພໍ້ກັນອີກແລ້ວທ່ານຜູ້ຊົມເອີຍ ກະຢ່າຟ້າວເບື່ອກັນເດີທຸກຄົນ. ກວ່າຈະມີໂອກາດມີເວລາມາເຮັດຄລິບອ່ານຂ່າວຂອງລູກສາວທິດາລາວກະບໍ່ທຳມະດາ. ຊ່ວງໄລຍະໜຶ່ງອາທິດທີ່ຜ່ານມານີ້ ເກືອບວ່າຫ່າງຫາຍໄປຈາກຈໍເຣດາ ທ່ານຜູ້ຊົມ FC ແຟນຄລັບເນາະ. ພົບພໍ້ກັນຄລິບນີ້ກະຄືມື້ຄືນນີ້ທ່ານຜູ້ຊົມ ເຫັນຄລິບຄລິບໜຶ່ງຫຼຸດອອກມາເມື່ອ 3 ຊົ່ວໂມງນີ້ ແຕ່ວ່າເປັນເຫດການຂອງມື້ວານນີ້. ຖ້າທຸກຄົນຈຳໄດ້ເນາະ ຕອນທີ່ນ້ອງໄປຂຶ້ນຄອນເສີດ ໜ້າຈະເປັນຄອນເສີດສຽງວິຫົກປິດລະດູການ ກໍຈະໄດ້ເຫັນແມ່ຮັກທ່ານໜຶ່ງທີ່ມີຊື່ວ່າແມ່ຈອຍ ເດີນທາງຫຼາຍຮ້ອຍກິໂລຈາກວຽງຈັນມາຫາອຸດອນ ທະລຸເຂົ້າມາໜ້າເວທີເນາະ ຮ້ອງໄຫ້ ອຸ້ມສໍ່ດອກໄມ້ເງິນທີ່ເປັນເງິນກີບນະ ແບ່ງລະແສນ ສວຍສົດງົດງາມ ຂຽວອາຮາມ ປະສົມກັບສົ້ນສີຂາວ ຍົກໄປທຸກຄົນກໍອຶ້ງກັນຕາມໆກັນໄປໃນງານ. ປ້າ ມັນແມ່ນເງິນອີ່ຫຍັງອັນນັ້ນນະ ມີມູນລະຄ່າເທົ່າໃດ? ຫຼາຍຄົນກໍຕົກຕະລຶງຕອນນັ້ນໃດ໋. ແຕ່ຫຼັງຈາກນັ້ນຜ່ານມາຫຼາຍອາທິດເຕີບ ນ້ອງທິດາລາວມື້ວານນີ້ໄດ້ນັ່ງກັບສິດ PK ຢູ່ໃນເຮືອນ ສອງອ້າຍນ້ອງພາກັນນັ່ງຂະມຸກຂະເໝັ້ນ ຍາຍລຸນເຫັນກໍເລີຍຈັບກ້ອງຂຶ້ນມາຖ່າຍ. ປາກົດວ່າກຳລັງແກະ ກຳລັງມ້າງສໍ່ດອກໄມ້ເງິນທີ່ໄດ້ຈາກແມ່ຈອຍ USA ຫຼືວ່າແມ່ຈອຍນະຄອນຫຼວງວຽງຈັນ ທ່ານຜູ້ຊົມ. ຄັນບໍ່ມີແນວຈຳເປັນກະຄົງຈະບໍ່ມ້າງ ກະຄົງຈະບໍ່ແກະ ກະຄົງຈະບໍ່ອັນນັ້ນໃຊ້ດອກທ່ານຜູ້ຊົມ. ຫຼືວ່ານ້ອງທິດາລາວມີແຜນທີ່ຈະເດີນທາງກັບລາວອີກແລ້ວບໍ ຈຶ່ງມ້າງພວງມາໄລພວງນີ້ ມ້າງສໍ່ດອກໄມ້ດອກນີ້ ເພື່ອຈະເອົາໄປໃຊ້ຈ່າຍໃນການເດີນທາງ. ຕາມທີ່ຂ້ອຍວັດເບິ່ງດ້ວຍສາຍຕາແລ້ວ ຫຼາຍລ້ານເດ້ທຸກຄົນເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ປາໂທ້ ບໍ່ແມ່ນຮອດ 5 ລ້ານພຸ້ນບໍ ພວງມາໄລພວງນີ້ນະ? ບໍ່ 5 ກະ 10 ລ້ານເດ້ທຸກຄົນ ເພາະວ່າບໍ່ເຫັນຜູ້ໃດມາ ບໍ່ເຫັນມີຜູ້ໃດມາເວົ້າເລື່ອງມູນລະຄ່າຂອງມາໄລໂຕນີ້ເລີຍ. ມີແຕ່ເຫັນມູນລະຄ່າຂອງມາໄລ 300,000 ທີ່ໄປຂຶ້ນກັບເພັດລຳເພີນຕອນນັ້ນ ທ່ານຜູ້ຊົມເນາະ. ອັນນີ້ຄືເລື່ອງລາວທີ່ມັນເກີດຂຶ້ນມື້ວານນີ້ ທັງແກະມາໄລ ທັງຍິ້ມ ທັງຫົວກັບສິດ PK ຂອງເພິ່ນໄປ ທ່ານຜູ້ຊົມ. ລາຍລະອຽດໃຫ້ທຸກຄົນໄປຊົມຄລິບຄລິບນີ້ສາກ່ອນ ເປັນຈັ່ງໃດແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ທຸກຄົນໄປເລີຍ. ເອົາໃໝ່ ເອົາໃໝ່ເດີ ບັດທີນີ້ພີ່ນ້ອງເອີຍ. ທິດາ ທິດາ ຍາຍຢາກເບິ່ງອັນນີ້ແມ ຢາກເບິ່ງພໍ່ແດງຮ້ອງເພງແມ. ວາງໄດ້ກໍ ພິທີກອນອີ່ຫຍັງກໍລູກ ພິທີກອນປະກາດໃນ ຊິໄປເຮັດສຽງເຮັດຫຍັງ ພິທີກອນປະກາດໃນງານ ເໝືອນສົ່ງສັນຍານມາເຖິງຕົວເຮົາ. ຈົບແລ້ວ ເຫຼືອອີກທ່າໜຶ່ງເດ້. ໂອ້ຍ ໄດ້ອີກທ່າໜຶ່ງເດ້ ຄືບໍ່ເອົາ ຈົບແລ້ວເນາະ ໃຫ້ທິດາເຮັດເບິ່ງດູທ່ານີ້ ຄວາມລັກ ເອົາໃໝ່ ເອົາໃໝ່ທ່ານີ້ ທິດານີ້. ຈົບແລ້ວເນາະ ຄວາມລັກໃຫ້ຮອດທັງ ໃຫຍ່ ໃຫຍ່ ຮະ ໃຫຍ່ເປັນຕາລູກຕົນພໍ່ແດງ. ໂອ້ຍ ເອົາພໍ່ແດງ ພໍ່ແດງເອີຍ ເຈົ້າເບິ່ງເດີພໍ່ແດງເອີຍ ລູກສາວວ່າຢູ່ພີ້. ອຸ້ຍ ຄັກແທ້ເນາະ ຄັນໄດ້ເພິ່ນໄດ້ເຂົ້າຂາກັນ ອ້າຍກັບນ້ອງຄູ່ນີ້ຄ່ະ. ເຫັນບໍ່ FC ແຟນຄລັບ ຫຼາຍຄົນກໍ ໂອ້ຍ ໜ້າເສຍດາຍ ຊິໄປແກະໄປມ້າງມັນເຮັດຫຍັງນໍ ໜ້າເສຍດາຍ. ໂອ້ຍ ທ່ານຜູ້ຊົມເອີຍ ທິດາລາວບໍ່ແມ່ນສິນລະປິນທີ່ໂດ່ງທີ່ດັງ, ທິດາລາວບໍ່ແມ່ນໝໍລຳທີ່ມີໜ້າມີຕາໃນສັງຄົມພໍປານນັ້ນ. ມາໄລທຸກກີບທຸກບາດທີ່ FC ແຟນຄລັບມອບໃຫ້ ມັນກໍຕ້ອງມີຄ່າໃຊ້ຈ່າຍໃນຄອບໃນຄົວ ແຕກຕ່າງຈາກອັນນ່າ ສິນລະປິນໝໍລຳທີ່ເຂົາເຈົ້າໄດ້ມາໄລເງິນລ້ານແທ້ ອັນນັ້ນບໍ່ວ່າແທ້ ເງິນລ້ານກໍມີ ມາໄລເງິນໝື່ນເງິນແສນເພິ່ນກໍຫຼາຍ ເພິ່ນກໍຊິຫ້ອຍເອົາໄວ້ຫັ້ນແຫຼະ ໂຊໃຫ້ມັນງາມ ສວຍສົດງົດງາມຢູ່ທາງບ້ານທາງຊ່ອງ. ແຕ່ອັນນີ້ນ້ອງທິດາລາວກໍເອົາມາໂຊແຂວນໄວ້ໜ້າຫ້ອງຮັບແຂກຫັ້ນຫຼາຍມື້ຫຼາຍວັນເຕີບແລ້ວເດ້. ເຖິງເວລານາທີແລ້ວ ກໍຕ້ອງເອົາອອກມາໃຊ້ໃຫ້ມັນໄດ້ປະໂຫຍດ ທ່ານຜູ້ຊົມ. ຄັນຖ້າກໍລະນີວ່າ FC ແຟນຄລັບເອົາມອບໃຫ້ແລ້ວ ເອົາມາຫ້ອຍມາແຂວນໄວ້ເນາະ ເອົາມາຫ້ອຍມາແຂວນໄວ້ຊື່ໆ ມັນກໍຊິເສຍຄຸນຄ່າຄວາມເປັນເງິນເປັນທອງ. ເພາະສະນັ້ນ ມີຄວາມຈຳເປັນໃນຄອບໃນຄົວ ກະແກະເອົາອອກມາໃຊ້ໂລດ. ເປັນຕົ້ນແມ່ນເງິນກີບນີ້ກໍຝາກໃຫ້ແມ່ເອົາໄປໂຮງໝໍຢູ່ທາງຝັ່ງລາວ, ຝາກໃຫ້ປູ່ໃຫ້ຍ່າເອົາໄປຊື້ຢູ່ຊື້ກິນ ຫຼື ຝາກໃຫ້ປູ່ໃຫ້ຍ່າທ້ອນໄວ້ ເອົາໄວ້ເຮັດເຮືອນເຮັດຊານ. ເພາະປັດຈຸບັນນີ້ ພໍ່ເຖົ້າແມ່ເຖົ້າຊັ້ນດອກ ກໍຊື້ປູນ ຊື້ອິດ ຊື້ປູນ ຊື້ເສົາມາແລ້ວເດ ຊິປຸກເຮືອນໃຫ້ທິດາລາວນະ. ກໍຄົງຈະປຸກເຮືອນ ປັບປຸງເຮືອນຂອງແມ່ນ້ອງທິດາລາວຢູ່ຫັ້ນແຫຼະ ກໍຈະໄດ້ເປັນປະມານສອງສາມຫ້ອງນີ້ແຫຼະ. ຊື້ອຸປະກອນໝົດແລ້ວເດ້. ອັນນີ້ເງິນກີບນີ້ກໍສົ່ງໃຫ້ເພິ່ນ ເພິ່ນກໍເອົາໄປຊື້ ໄປໃຊ້ຈ່າຍຄ່າຊົງຄ່າຊ່າງ ມັນຈະເປັນຜົນປະໂຫຍດຫຼາຍກວ່າເນາະທ່ານຜູ້ຊົມ. ກໍຂໍຢ່າໃຫ້ທຸກຄົນເອົາມາເປັນປະເດັນດຣາມາເລີຍວ່ານັ້ນ ໂອ້ຍ ຄືບໍ່ຮັກສານ້ຳໃຈ ເອົາຫ້ອຍໄວ້ແຂວນໄວ້ແດ່. ໂອ້ຍ ທ່ານຜູ້ຊົມເອີຍ FC ແຟນຄລັບ ຜູ້ທີ່ເພິ່ນໃຫ້ ເພິ່ນກໍບໍ່ໄດ້ຄິດແນວນີ້ນະ ເພິ່ນເອົາໃຫ້ເພື່ອວ່າຢາກໃຫ້ສິນລະປິນເອົາໄປໃຊ້ໄປຈ່າຍ ເອົາໄປໃຊ້ຈ່າຍໃຫ້ມັນມີປະໂຫຍດ ເອົາໄປຊື້ນັ້ນຊື້ນີ້ ສ້າງເຮືອນສ້າງຊານ. ສິ່ງທີ່ເຂົາຢາກເຫັນກໍຄື ເຂົາມອບມາໄລໃຫ້ແລ້ວ ກໍຢາກເຫັນສິນລະປິນຢູ່ດີກິນດີ ມີລົດມີບ້ານມີເຮືອນມີຊານ. ສິ່ງທີ່ FC ເພິ່ນຕ້ອງການ ມັນເປັນແບບນີ້ເດ້ທ່ານຜູ້ຊົມ FC ແຟນຄລັບເອີຍ. ເອົ້າ ອັນນີ້ແຫຼະ ດັ່ງຄືຂ້ອຍວ່າ ສິນລະປິນທຸກຄົນຈະຢູ່ໄດ້ກໍເພາະມາໄລຂອງພໍ່ຮັກແມ່ຮັກ. ມາສັງເກດເບິ່ງບໍ່ທຸກຄົນ, ຄັນສິນລະປິນຜູ້ໃດມີມາໄລຈາກພໍ່ຮັກແມ່ຮັກຫຼາຍ, ສິນລະປິນຄົນນັ້ນຈະມີບ້ານ ມີລົດ ມີເຮືອນ ມີທີ່ດິນ. ກົງກັນຂ້າມກັບສິນລະປິນທີ່ບໍ່ມີມາໄລ, ໄດ້ແຕ່ເງິນຄ່າໂຕໄປຂຶ້ນເວທີ. ພວກເຈົ້າເຫັນບໍ່? ບ້ານເຮືອນກໍບໍ່ມີ, ລົດກໍບໍ່ມີ, ເງິນຊິສົ່ງຫາໃຫ້ພໍ່ແມ່ໃຊ້ຢູ່ທາງບ້ານກໍບໍ່ມີ. ເພາະສະນັ້ນນະ ສິນລະປິນໝໍລຳທຸກຄົນ ສຳຄັນຢູ່ທີ່ພໍ່ຮັກແມ່ຮັກເດີທຸກຄົນເດີ, ຢູ່ທີ່ FC ແຟນຄລັບ, ຢູ່ທີ່ພໍ່ຮັກແມ່ຮັກ. ເຖິງວ່າສິນລະປິນຊິໂດ່ງຊິດັງ ໄດ້ຄ່າຈ້າງຄືນລະສອງສາມພັນກະຢ່າ, ຖ້າບໍ່ມີມາໄລ ຢູ່ບໍ່ໄດ້ເດັດຂາດ. ຍິ່ງເຈົ້າດັງ ຍິ່ງເຈົ້າມີຊື່ສຽງ, ຄ່າໃຊ້ຈ່າຍເຈົ້າແຮ່ງຫຼາຍ, ເຈົ້າຈະໄປອາໄສແຕ່ເງິນຄ່າຈ້າງຂຶ້ນເວທີແຕ່ລະມື້ ມັນບໍ່ກຸ້ມກິນ 100%. ສິນລະປິນທຸກມື້ນີ້ລອດໄດ້ເພາະມາໄລຂອງພໍ່ໆແມ່ໆ. ເພາະສະນັ້ນ ຜູ້ໃດພໍມີອັນຈະກິນ, ພໍມີເງິນມີຄຳ, ໂປດສົງສານນ້ອງທິດາລາວກັບຄອບຄົວສີວິໄລແດ່. ເຫັນເຂົາເຈົ້າຂຶ້ນເວທີ, ເຫັນເຂົາເຈົ້າໄລຟ໌ສົດ ກໍຈັດມາລົງມາໄລໃຫ້ເຂົາເຈົ້າ ພໍເປັນມາໄລນ້ຳໃຈໃຫ້ເຂົາເຈົ້າດີອົກດີໃຈ ເພື່ອຝຶກຝົນຫຼໍ່ຫຼອມ ແລະ ສ້າງສັນຜົນງານໃຫ້ກັບພໍ່ໆແມ່ໆໄດ້ຊົມກັນອີກໃນຕໍ່ໜ້າ. ຢ່າວ່າກັນຫຼາຍ ທຸກຄົນຈະເບື່ອໜ້າ. ຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຝາກກົດໄລ ກົດແຊ ກົດຕິດຕາມ, ທີ່ສຳຄັນຢ່າກົດຂ້າມໂຄສະນາ. FC ແຟນຄລັບທ່ານໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນຕໍ່ເຫດການນີ້ ຕໍ່ເລື່ອງລາວນີ້ ກໍສາມາດສົ່ງຂ່າວມາແລກປ່ຽນບົດຮຽນນຳກັນໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.